ມື້ນີ້ຕອນເຊົ້າຂອງວັນທີ 19 ເນາະ. ມື້ນີ້ວັນເສົາເດີ ມື້ນີ້ສະບາຍດີ ວັນເສົາເດີ ມື້ນີ້ຢູ່ປ່າຄືເກົ່າມື້ນີ້ເນາະ. ສຽງນົກຮ້ອງຫຼາຍຊະນິດ. ນີ້ເສັ້ນທາງເຮົາມາເນາະ. ເສັ້ນທາງເຮົາມາ ມື້ນີ້ຊິຊອກເລາະຫາກິນ ຫາຢູ່ຫາກິນ ລອງເບິ່ງວ່າຊິໝານບໍ່ເນາະ ວ່າຊິເປັນຈັ່ງໃດ. ຄືນນີ້ທີມງານເຮົາກໍນອນຢູ່ນີ້ເນາະ ຕັ້ງແຄມຢູ່ນີ້. ຕັ້ງແຄມນອນຢູ່ນີ້ ເຮົານະ. ນອນຢູ່ກົມຮົ່ມໄມ້ພາງນີ້. ໂອ້ ຄວາມເຢັນ ປານເປີດແອນັ້ນແຫຼະເນາະ ອາກາດເຢັນຄືນນີ້. ມື້ນີ້ກໍຈະໄປນັ່ງເຝົ້າກົກດອກອັນທອງເນາະ ດອກທອງສີແດງໆ ຫັ້ນເດ້ ເບິ່ງວ່າມັນຊິເຂົ້າບໍ່ມື້ນີ້ເນາະ. ມື້ວານນີ້ກໍເຂົ້າຢູ່ເນາະ ມື້ນີ້ຊິເຂົ້າບໍ່ ນົກມັນຊິເຂົ້າມາກິນບໍ່. ບໍ່ໄດ້ກິນດອກພີ່ນ້ອງເອີຍ ນົກບໍ່ເຂົ້າ. ຕັດເອົາໝາກປີປ່ານີ້ພີ່ນ້ອງ. ມື້ນີ້ມື້ທີສອງເນາະ ຢູ່ໃນປ່າ ຊິກັບບ້ານລະ ຫາໝາກປີກ່ອນ. ເອົາໝາກປີໄປໃສ່ລາບນົກເນາະ ຫຼືວ່າໄປຕຳແຈ່ວ ໄປແກງ ໄປຫຍັງກໍໄດ້ເນາະ ໝາກປີ. ນີ້ປີປ່າ ປີທຳມະຊາດ ບໍ່ແມ່ນປີປູກເດ້ເນາະ. ອອກຕາມປ່າຕາມເຂົານີ້ນະ ຕາມປ່າຕາມພູນີ້ເນາະ. ເອົາໝາກປີມາ ເອົາໝາກປີ. ເຂົ້າໄປນີ້ຫວາ? ໝາກປີຢູ່ໃສ? ໝາກປີ ໃບຕອງຈິງ ມີຫໍ່ເຂົ້າຕົ້ມ. ກິນນ້ຳຢູ່ເທິງນີ້ມາ. ມີຫຍັງອັນນີ້? ໂຕໜູ ໂຕຕູນ. ຈັ່ງວ່າ ເອົາ ປີ ຕົ້ນກ້ວຍທຳມະຊາດ ທຳມະຊາດປູກໄວ້ ທຳມະຊາດປູກໄວ້ໃຫ້ພີ່ນ້ອງ ຫາຢູ່ຫາກິນ. ກ້ວຍປ່າ ຈັ່ງແມ່ນຫຼາຍເນາະ. ອອກເອງເດ້ນີ້ ບໍ່ແມ່ນປູກເອງ. ຊິໄປຕຳແຈ່ວ ຮະ ໃສ່ ຈັກ 10 ໜ່ວຍເນາະ. ປ່ານີ້ນະ ນີ້ກ້ວຍປ່າ ນີ້ ຕົວນີ້ຕົວສຸກນີ້ ກ້ວຍສຸກ ໝາກປີ ມາຕັດເອົາໝາກປີພີ່ນ້ອງ. ກ້ວຍນີ້ກໍເປັນກິນໄດ້ນີ້ ກ້ວຍປ່ານີ້ເປັນກິນຄືກັນ ແຕ່ວ່າມີແກ່ນ. ລົດຊາດອອກຫວານໆ ແລ້ວແກ່ນມັນຫຼາຍ. ຫວານ ຕົວກະຮອກມັກນະ. ໂອ້ຍ ມື້ນີ້ໄດ້ສາມໂຕມື້ນີ້ ບໍ່ໝານ ບໍ່ໝານ ກັບລະ ໝາກປີພ້ອມ ປີທຳມະຊາດເດີນີ້.